ກະໄປຍິງໄຂ່ມົດສົ້ມຢູ່ໂຮງຮຽນເນາະ ໄປນຳໝູ່ ໝູ່ສອງຄົນດຽວນີ້ນະ. ຢູ່ຫ້ອງກະຮ້ອນ ເພາະວ່າອາກາດແຕ່ລະມື້ມັນກະຮ້ອນເນາະ. ອັນນີ້ແມ່ນຢູ່ອັນເດີ່ນຂອງໂຮງຮຽນ ເດີ່ນເຕະບານ. ໄມ້ກໍຍາວ ແລ້ວກະອ່ອນ. ຈັບໄປ ບາດນີ້ຈັບໄປ. ເອົາ ເອົາ ເອົາ. ວິທີເນາະ ວິທີກັນໃນນີ້ແຫຼະ. ຂອງຄັນທີ່ວ່າໃຫຍ່ຢູ່ຕົວນີ້ນະ ກະຫຼັງຈາກນັ້ນເອົາລົງມາ ເຮົາກໍໃສ່ແປ້ນ ເພື່ອບໍ່ໃຫ້ກັກເຮົານີ້ ແລ້ວກະເວລາເຮົາເອົາມົດສົ້ມຕົວແມ່ອອກງ່າຍນະ. ງ່າຍ ນີ້ຊິອອກກໍຈະຊິສະບາຍ ເຕັມນິດ. ຖ້າເຮົາບໍ່ໃສ່ແປ້ນນີ້ ມັນຊິກັບມືເຮົາ. ເຮົາບໍ່ໄດ້ໃສ່ແປ້ນເດ້ ເຮົາກັບມືເຮົາ. ແລ້ວກໍໃສ່ໜ້ອຍດຽວນະ ແລ້ວຫຼັງຈາກນັ້ນເຮົາກະໃນເດີບານ ແລ້ວກໍກຽມຊິໄປເລາະ ແຕ່ວ່າກ່ອນອື່ນຕ້ອງໃສ່ບໍ່ດຽວກ່ອນ ແລ້ວກະໄປ ບັດນີ້ກະຕິດແລ້ວບ່ອນໜຶ່ງ ແລ້ວກະນີ້ກະຊິເອົາຂຶ້ນ ມັນບໍ່ຄ່ອຍເຫັນນະ ເພາະວ່າມັນຖ່າຍຂຶ້ນສູງນີ້ມັນບໍ່ຄ່ອຍເຫັນ ເພາະວ່າອັນນັ້ນຢູ່ຕິດ ນີ້ບໍ່ເຫັນ ແຕ່ມັນກະໃຫຍ່ເດ້. ຫາກິນຈັ່ງຊີ້ແຫຼະ ຫາກິນຕາມທຳມະຊາດ. ປີກາຍປີກ່ອນນີ້ມີຫຼາຍ ປີກາຍປີກ່ອນນີ້ຢູ່ແຕ່ໃນໂຮງຮຽນ ແຕ່ວ່າປີນີ້ມັນກໍບໍ່ຄ່ອຍມີປານໃດແລ້ວ ມີກໍມີໜ້ອຍຫັ້ນນະ. ປີກາຍປີກ່ອນນີ້ຫຼາຍຄົນ ສີ່ຫ້າຄົນໄປໝູ່ຄູ່ ແຕ່ວ່າມື້ນີ້ສາມຄົນ ຈັກໜ້ອຍໝູ່ຊິມາອີກຄົນໜຶ່ງຫັ້ນນະ ໄປສາມ. ເດັກໝູ່ຄົນທີສາມ ສາມຄົນບັດນີ້ ຫາເລາະ ໄວ້ໃສ່ນີ້ຫັ້ນນະ ບໍ່ເຖິງ. ມັນຈັ່ງໃດກໍບໍ່ເຖິງ ມັນສູງໂພດ. ນີ້ບໍ່ອື່ນ ບໍ່ໃໝ່. ຄືໄປທະລາຫ້ອງ ທະລາຕຶກຂອງອາຈານ. ຫໍພັກຂອງອາຈານ. ແຖວນີ້ມັນມີຫຼາຍນະ ປີກາຍປີກ່ອນແຖວນີ້ມີຫຼາຍ ແຕ່ວ່າປີນີ້ກໍມີໜ້ອຍ ເພາະວ່າຄົນດຽວນີ້ເຂົາເຈົ້າຍັງບໍ່ໄດ້ມາເອົາເທື່ອເດ້. ໄມຊູມອອກຄືຜູ້ດຽວບໍ່ໄດ້. ອັນນີ້ຢູ່ຕ່ຳໜ້ອຍໜຶ່ງ ແລ້ວແຕ່ວ່າຜູ້ໜຶ່ງຈັກຜູ້ໜຶ່ງອັນນັ້ນ ໃສ່ແປ້ງຄືເກົ່າ. ອັນນີ້ກໍງ່າຍກ່ອນ ໃສ່ໃນນີ້ແລ້ວກໍເອົາງ່າຍກ່ອນ. ມັນກໍໝູ່ເຮົາກໍຄືນກົດມາອີກ ມັນບໍ່ເຖິງອີກ ຄືນບໍ່ເຖິງ ແຕ່ວ່າມີມາຊົມຫຼາຍ ມາຊົມຫຼາຍ. ນີ້ໄປຮັບແລ້ວ ແລ້ວມີໝູ່ຊົມຫຼາຍ ແລ້ວກໍກັບມາອີກເທື່ອໜຶ່ງ ກັບມາອີກທີ ບໍ່ອື່ນອີກ. ເປັນຊື່ໆ ບໍ່ລົບກວນຫຍັງເດີ ເຈົ້າທີ່ເຈົ້າທາງເດີ. ຊູກໍບໍ່ເຫັນ ແບບມັນຢູ່ໄກແດ່ຫັ້ນນະ ແລ້ວກໍບໍ່ຄ່ອຍແຈ້ງນະ. ນີ້ເດ້ ໄມ້ຍາວ ເຮົາຕ້ອງເອົາຂາຢຽບໄວ້ເບືອໜຶ່ງ. ເຫັນບໍ່? ໃຫຍ່ເດ້ ຖ້າໃຫຍ່ ຖ້າຫຼາຍ ຫຼາຍ ມື້ວານນີ້ຖືວ່າຫຼາຍ. ເມນູກໍຄືເຫັດກ້ອຍກັບເຫັດຂົ້ວໃສ່ໄຂ່. ໝູ່ວ່າມັນໃຫຍ່ ໂຕໃຫຍ່ວ່າຊັ້ນ ໃຫ້ເກັບເອົາຊັ້ນເດ. ອັນນີ້ແມ່ນນ້ຳ ຍ່າງເລາະອີກຕື່ມຢູ່ ເບືອນີ້ກໍປີກາຍນີ້ຫຼາຍ ເບືອນີ້ກໍ ແຕ່ວ່າປີນີ້ບໍ່ຮູ້ ປີນີ້ ເຮົາກໍຍ່າງມາເລາະອີກ. ເບືອນີ້ກໍມີແຕ່ວ່າມັນນ້ອຍ ບໍ່ໄດ້ເອົາ ບໍ່ໄດ້ເອົາ ໄຄແລ້ວມານະ ປະມານ 5 ໂມງເຄິ່ງໄດ້ ພໍດີອອກກຳລັງກາຍພໍດີເລີຍ. ຕໍ່ເນື່ອງ. ຕຶກ ຈັກອັນນີ້ມັນຕຶກເກົ່າ ຕຶກເກົ່າ ເອົາຜັກໄວ້ກັນ. ຕຶກ ຕຶກຂະໜາດນີ້ກໍຫຼາຍ ນີ້ກໍມີຫຼາຍຄືກັນ. ຊິເມືອນີ້ນະ ປະມານ 6 ໂມງປາຍນີ້ 6 ໂມງປາຍນີ້ ຊິເມືອ ເດ້ ອຸປະກອນກະແມ່ນເບິດແລ້ວ ໄດ້ຫຼາຍແລ້ວ ແລ້ວກະເມືອ. ຍັງປຶກສາຫາລືກັນວ່າຊິເຮັດແນວໃດກິນມື້ແລງນີ້ ຊິເຮັດແນວໃດ ແຕ່ວ່າສຸດທ້າຍແລ້ວກະຄືເຮັດກ້ອຍກັບຖົ່ວໃສ່ໄຂ່ ສອງເມນູ ສອງເມນູຈົບ. ຂອບໃຈທີ່ຮັບຊົມ ໄວ້ຄລິບໜ້າ. ນີ້ຄືຫ້ອງພັກ ຫ້ອງພັກ ນັກສຶກສາ ສອງຄົນ. ມີສາມຕຶກ. ຂອບໃຈ.